ຖະໜົນຫົນທາງ ໃຫ້ຄວາມສຳຄັນກັບພໍ່ແມ່ພີ່ນ້ອງປະຊາຊົນເນາະ ທີ່ມາເຮັດເສັ້ນທາງງາມໆ ໃຫ້ພໍ່ແມ່ພີ່ນ້ອງປະຊາຊົນໄດ້ທ່ຽວໄດ້ຊົມໃຊ້. ດີໃຈກັບພໍ່ແມ່ພີ່ນ້ອງຊາວບ້ານລາດຄວາຍ ແລ້ວກໍບ້ານອຸດົມສຸກ ອຸດົມສຸກ ຫຼື ອຸດົມຜົນ ອຸດົມສຸກເນາະ ທີ່ເພິ່ນຈະໄດ້ມີເສັ້ນທາງປູຄອນກຣີດໃຊ້ງາມໆ ສະດວກສະບາຍແລ້ວບັດນີ້ນະ. ກະເສດນາບົງ 22 ກິໂລແມັດ. ສະບາຍດີທຸກຄົນ, ຕອນນີ້ປາດາດິນຢູ່ທີ່ເສັ້ນທາງເລກທີ 13 ໃຕ້ເນາະ. ມາຈຸດນີ້ຈະມີເປັນສາມແຍກ, ດຽວເຮົາຈະແຍກເຂົ້າໄປນີ້ເນາະ, ທາງຂວາມືເຮົານີ້. ທາງໜ້າເຮົານີ້ຈະເປັນສະໜາມກິລາແຫ່ງຊາດຫຼັກ 16 ເນາະ, ແຖວນີ້ກໍໜ້າຈະເປັນຫຼັກ 17 18 ປະມານຫັ້ນເນາະ. ເລີຍໄປທາງຫຼັງເຮົາໜ້ອຍໜຶ່ງນີ້ກໍຈະເປັນຫຼັກ 21 ເນາະ. ນີ້ ໂອ້ ມີເຂົາເຈົ້າຂາຍຜັກຂາຍໝີ່ຢູ່ນີ້ນຳເນາະ. ເສັ້ນທາງນີ້ຈະເປັນເສັ້ນທາງທີ່ໂຄ້ງ ທີ່ຕັດເຂົ້າໄປ ແລ້ວກໍໂຄ້ງອອກໄປຫາໄຟແດງໂນນສະອາດເນາະ, ແລ້ວກໍຖ້າຕັດໄປຕັດກັບເສັ້ນທາງໝາຍເລກ 10 ແລ້ວກໍຈະຊື່ເຂົ້າໄປ ໄປຜ່ານຫ້ວຍເຕີຍ ໄປອີ່ຫຍັງຕ່າງໆນານາບ້ານ ແລ້ວກໍຈະໄປອອກທີ່ນາທົມ ແລ້ວກໍໄປອອກທີ່ຕານມີໄຊ ທີ່ດົງໂດກ ມະຫາວິທະຍາໄລແຫ່ງຊາດຫັ້ນນະ. ກໍຖືວ່າເປັນໜຶ່ງໃນເສັ້ນທາງຍຸດທະສາດເດ້ ທີ່ປາດາດິນຄິດວ່າເປັນເສັ້ນທາງທີ່ເຮັດໃຫ້ຕົວເມືອງນະຄອນຫຼວງວຽງຈັນຂະຫຍາຍອອກມາເນາະ. ຊຶ່ງບໍລິເວນແຖວໆນີ້ນະ ກໍຈະບ້ານນາລ້ອມ ອັນນີ້ບ້ານນາລ້ອມນະ ກໍຈະເປັນພື້ນທີ່ໂຊນເຂດຕົວເມືອງນະຄອນຫຼວງວຽງຈັນຮອບນອກເນາະ. ແຖວນີ້ກໍໜ້າຈະເປັນເມືອງໄຊທານີເນາະ ນະຄອນຫຼວງວຽງຈັນ. ແຕ່ວ່າໃນນະຄອນຫຼວງວຽງຈັນເຮົາກໍຈະມີຕົວເມືອງຊັ້ນໃນ ຊັ້ນນອກ ຊັ້ນອັນນັ້ນກໍວ່າກັນໄປເນາະທຸກຄົນ. ຕົວເມືອງຊັ້ນໃນກໍຈະເປັນແຖວໆນັ້ນ ແຖວໆທາດຫຼວງ ປະຕູໄຊ ແຖວໆແຄມຂອງ ແລ້ວກໍຈະເປັນຕົວເມືອງຊັ້ນໃນເນາະ. ກໍຈະເປັນຕົວເມືອງຊັ້ນນອກ ກໍຈະຮອບໆອອກມາເນາະ ແຖວໆດອນໜູນ ອີ່ຫຍັງແຖວໆນີ້ອອກມາເນາະ. ແຖວນີ້ກໍຈະແຖວຫຼັກ 21 ອີ່ຫຍັງຊີ້ນະ ແຖວຫຼັກ 16 ຈັ່ງຊີ້ນະເນາະ. ກໍເລີຍພາທຸກຄົນມາເບິ່ງບັນຍາກາດຕົວເມືອງຮອບນອກຂອງນະຄອນຫຼວງວຽງຈັນ ແລ້ວກໍຈະພາທຸກຄົນມາເບິ່ງການພັດທະນາຕົວເມືອງຮອບນອກຂອງນະຄອນຫຼວງວຽງຈັນ. ຊຶ່ງພື້ນທີ່ແຖວໆນີ້ນະ ຈະເປັນພື້ນທີ່ທີ່ປາດາດິນເວົ້າມາໃນສອງສາມວິດີໂອກ່ອນໜ້ານີ້ແລ້ວວ່າ ນະຄອນຫຼວງວຽງຈັນ ຫຼືວ່າລັດຖະບານເພິ່ນໜ້າຈະຕັ້ງໃຈຈະໃຫ້ຕົວເມືອງພັດທະນາ ຂະຫຍາຍຕົວເມືອງອອກມາທາງເບື້ອງຟາກພີ້ສັກສ່ວນໃຫຍ່ນະທຸກຄົນ. ຊຶ່ງຄວາມຈິງຕົວເມືອງນະຄອນຫຼວງວຽງຈັນກໍຄື ທຸກດ້ານຂອງຕົວເມືອງນະຄອນຫຼວງວຽງຈັນກໍມີການຂະຫຍາຍອອກໄປເລື້ອຍໆຫັ້ນແຫຼະເນາະ, ແຕ່ວ່າຍົກເວັ້ນແຕ່ວ່າທາງແຄມຂອງມັນກໍຂະຫຍາຍອອກໄປທາງປະເທດໄທບໍ່ໄດ້ແລ້ວນະ. ນີ້ດິນຈັດສັນນະ ນີ້ດິນຈັດສັນບັກຫຼາຍແຖວນີ້ກໍ ສ່ວນເບື້ອງຟາກນີ້ມັນຈະມີພື້ນທີ່ກວ້າງໃຫຍ່ອອກມາຊັ້ນນະ ທາງເມືອງໄຊເສດຖາ ທາງເມືອງໄຊທານີ ອອກມາທາງເມືອງປາກງື່ມຈັ່ງຊີ້ນະທຸກຄົນ. ທາງນີ້ນະ ມັນຈະມີພື້ນທີ່ກວ້າງໃຫຍ່ ຊຶ່ງລັດຖະບານກໍແບບ ນະຄອນຫຼວງວຽງຈັນເຮົາ ເວົ້າຊະ ເວົ້າວ່ານະຄອນຫຼວງວຽງຈັນເຮົານີ້ນະ ກຳລັງເຮັດເສັ້ນທາງ ຂະຫຍາຍເສັ້ນທາງ ຕັດເສັ້ນທາງມາຫຼາຍໆຈຸດ ຫຼາຍໆບ່ອນເນາະ. ບາງເສັ້ນທາງກໍປູຢາງ ບາງເສັ້ນທາງກໍປູຄອນກຣີດຊີ້ນະ. ບາງເສັ້ນທາງກໍຍັງບໍ່ທັນມີບ້ານເຮືອນປະຊາຊົນໄປອາໄສຢູ່ເທື່ອເນາະ, ແຕ່ວ່າເພິ່ນກໍຕັດເສັ້ນທາງປະໄວ້ຈັ່ງຊີ້ນະ. ແຕ່ວ່າແຖວນີ້ກໍຖືວ່າມີບ້ານເຮືອນປະຊາຊົນພໍສົມຄວນໄດ໋ເນາະ. ແລ້ວເພິ່ນກໍປູຢາງເສັ້ນທາງນີ້ເນາະ. ທີ່ປາດາດິນພາມາເບິ່ງເສັ້ນທາງນີ້ກໍຄື ເທົ່າທີ່ປາດາດິນຮູ້ມາກໍຄື ກຳລັງມີການປູຄອນກຣີດຢູ່ເສັ້ນທາງນີ້ນະ, ກຳລັງມີການປູຄອນກຣີດຢູ່ເນາະ. ກໍແຖວໆນາທົມເຂົາເຈົ້າກໍປູ ແຖວໆອັນຕານມີໄຊນະ ເຂົາເຈົ້າກໍປູມາແຖວນັ້ນເນາະ. ແລ້ວກໍເຂົ້າໄປນີ້ມັນຈະມີບ້ານຫຍັງກໍ ບ້ານລາດຄວາຍ ບ້ານອຸດົມສຸກຫວາ, ແຖວນັ້ນກໍກຳລັງປູຄອນກຣີດຢູ່ຫັ້ນນະ. ດຽວປາດາດິນກໍຈະຂັບລົດໄປເລື້ອຍໆເນາະ, ຕາມໄປເບິ່ງວ່າຕອນນີ້ຫັ້ນ ເພິ່ນປູຄອນກຣີດໄປຮອດໃສແລ້ວເນາະ, ແລ້ວກໍຂະຫຍາຍມາຮອດໃສແລ້ວເນາະ. ກໍດຽວໜ້າຈະປູຈາກທາງພຸ້ນເນາະ, ຈະປູຈາກເບື້ອງຟາກພຸ້ນມາເລື້ອຍໆ ແລ້ວຈົນກໍຈະມາຊອດອອກນີ້ແຫຼະ ເສັ້ນທາງເລກທີ 13 ໃຕ້ທີ່ເຮົາເລີ່ມຕົ້ນຖ່າຍວິດີໂອນີ້ແຫຼະເນາະ. ດຽວໃຫ້ເບິ່ງນຳກັນເນາະ. ໄອ້ຕອນນີ້ເສັ້ນທາງເປ່ເພ ໂຕທີ່ມັນປູຢາງເປ່ເພນີ້ ເພິ່ນກໍໜ້າຈະບໍ່ແປງແລ້ວລະ ເພາະວ່າເພິ່ນປູຄອນກຣີດມາເລື້ອຍໆນະ. ດຽວກໍຈະປູຄອນກຣີດບາດດຽວບໍ່ ຫຼືຈັ່ງໃດນະ. ປາດາດິນບໍ່ເຄີຍມາຈັກເທື່ອເສັ້ນທາງນີ້ນະ, ບໍ່ເຄີຍເຂົ້າມາຈັກເທື່ອເນາະ. ດຽວເຮົາມາເບິ່ງນຳກັນວ່າເປັນຈັ່ງໃດ. ກໍບໍ່ໄດ້ຖ່າຍວິດີໂອໃຫ້ບັນດາທ່ານໄດ້ເບິ່ງນຳກັນຈັກເທື່ອເນາະ. ກໍເປັນຕົວເມືອງຊັ້ນນອກນັ້ນທີ່ປາດາດິນໄດ້ເວົ້າມາເນາະ ຂອງນະຄອນຫຼວງວຽງຈັນຫັ້ນນະເນາະ. ອອກໄປນີ້ກໍຈະໄປຜ່ານແຖວໆດ້ານຫຼັງ 11 ກະຊວງທີ່ ນະຄອນຫຼວງວຽງຈັນຍ້າຍກະຊວງອອກມາເຂດນອກຫັ້ນນະ ເນື່ອງຈາກວ່າໃນເມືອງມັນແອອັດເກີນໄປແລ້ວ ແລ້ວກໍພື້ນທີ່ໃນເມືອງມັນອາດຈະແຄບ ຈະອີ່ຫຍັງຫັ້ນນະ ແລ້ວເພິ່ນກໍອອກມາຕັ້ງກະຊວງໃໝ່ເນາະ ຢູ່ນອກພີ້ຫັ້ນນະ. ນີ້ ແຖວນີ້ກໍຄືແບບໃນອະນາຄົດກໍຄືຈະກາຍເປັນຕົວເມືອງແບບອັນນັ້ນເລີຍແຫຼະ. ກໍຫຼັງຈາກທີ່ວ່າເພິ່ນປູຄອນກຣີດແລ້ວໆເນາະ ຕ້ອງຖ້າເບິ່ງວ່າຈະຈະເລີນຂຶ້ນມາຫຼາຍນ້ອຍຂະໜາດໃດນະ ແຕ່ກໍຄົງຈະເລີນຂຶ້ນໄປເລື້ອຍໆນະເນາະ ເພາະວ່າຄົນມາອາໄສຢູ່ຫຼາຍເລື້ອຍໆ ເລື້ອຍໆຫັ້ນນະ. ດຽວຈະຕາມໄປເລື້ອຍໆວ່າເພິ່ນປູຄອນກຣີດມາຮອດບ່ອນໃດຈຸດໃດແລ້ວ ແລ້ວກໍຈຸດທີ່ເພິ່ນປູແລ້ວໆຫັ້ນເປັນແນວໃດເນາະ ລອງໄປຕິດຕາມເບິ່ງນຳກັນ. ຜູ້ໃດເຂົ້າມາເບິ່ງຢ່າຊິຟ້າວອອກກັນໄປໃສເນາະ ບາງຄົນອາດຈະເອົາເປັນຂໍ້ມູນໄປເບິ່ງດອກເບິ່ງດິນ ມາຊື້ດອກຊື້ດິນກໍວ່າກັນໄປເນາະ. ແຖວນີ້ມີດິນຈັດສັນບັກຫຼາຍໆເດ້ ເຫັນບໍ່ ມີຂາຍດິນ ມີອັນນັ້ນນະ ກໍບໍ່ໄດ້ໄກຈາກຕົວເມືອງນະຄອນຫຼວງວຽງຈັນພໍປານໃດເນາະ ບໍ່ໄດ້ໄກຈາກຕົວເມືອງຊັ້ນໃນຫັ້ນນະ. ຊຶ່ງໃນອະນາຄົດກະຊວງມັນຈະມາຢູ່ແຖວທາງໃນເຮົານີ້ ເຫັນບໍ່ ກະຊວງຕ່າງໆຫັ້ນນະ. ຕອນນີ້ກໍຄື 11 ກະຊວງ ກໍຄືໜ້າຈະຍ້າຍອອກມາແລ້ວບໍ່ເນາະ ຫຼາຍໆກະຊວງກໍຄືຍ້າຍອອກມາ ຫຼາຍກະຊວງກໍຄືຍ້າຍສ່ວນໜຶ່ງອອກມາ ກໍຍັງມີບາງສ່ວນທີ່ຍັງເຮັດວຽກຢູ່ທາງໃນເມືອງພຸ້ນຊີ້ນະເນາະ. ໃນອະນາຄົດຖ້າເກີດວ່າເພິ່ນຍ້າຍກະຊວງອອກມາເຕັມຕົວຢູ່ແຖວນີ້ເລີຍ ມັນກໍຈະກາຍເປັນກະຊວງໜຶ່ງກໍມີຄົນເຮັດວຽກຢູ່ຫຼາຍສິບຊີວິດໄດ້ທຸກຄົນ ຫຼາຍຮ້ອຍຊີວິດໄດ້ເນາະ. ສະນັ້ນບໍລິເວນອ້ອມຮອບກະຊວງນັ້ນກໍຄືຈະຕ້ອງແບບຄຶກຄື້ນຢ່າງແນ່ນອນເນາະ ການທຳມາຄ້າຂາຍຊີ້ນະ. ແຕ່ເບິ່ງຕອນນີ້ກໍຄືວ່າຄຶກຄື້ນໃນແຖວນີ້ກໍມີຮ້ານຂາຍຄອກຂາຍເຄື່ອງສອງຂ້າງທາງເຕັມໄປໝົດເລີຍເນາະ. ເພາະວ່າເຂົ້າໄປແຖວໆໃນຮອມໃນຊອຍ ເຂົ້າໄປແຖວນີ້ກໍມີບ້ານເຮືອນຫຼາຍເລີຍເດ້ເນາະ. ຕາມແຄມທາງບາງບ່ອນອາດຈະບໍ່ໄດ້ມີບ້ານເຮືອນ ເພາະວ່າອາດຈະເປັນດິນຂອງຄົນມີເງິນແລ້ວບໍ່ ແລ້ວເພິ່ນຍັງບໍ່ທັນມາເຮັດຫຍັງ ຫຼືວ່າບາງທີເພິ່ນກໍປະໄວ້ຂາຍກິນກຳໄລໃນອະນາຄົດ ຖ້າລາຄາແພງຂຶ້ນຈັ່ງຊີ້ນະ. ແຕ່ວ່າກໍຈະມີຄົນຈຳນວນຫຼາຍທີ່ມາຊື້ດິນຢູ່ແຖວໆທາງຮອມເຂົ້າໄປຈັ່ງຊີ້ນະ ກໍມາອາໄສຢູ່ຈັ່ງຊີ້ກໍຫຼາຍເດ້. ກໍຄົນຕ່າງຄອກຕ່າງແຂວງນີ້ກໍຍ້າຍເຂົ້າມາຢູ່ໃນນະຄອນຫຼວງວຽງຈັນກໍຫຼາຍໆຕອນນີ້ນະ ເພາະວ່າສັງເກດເລີຍເນາະ ສັງເກດເບິ່ງ ຖ້າເກີດວ່າເຮົາເປັນຄົນບ້ານນອກ ມາແຕ່ບ້ານນອກຄືກັນກັບປາດາດິນນີ້ ປາດາດິນບໍ່ແມ່ນເວົ້າວ່າດູຖູກຊັ້ນຊີ້ເດ້ ປາດາດິນກໍເປັນຄົນບ້ານນອກ ບ້ານນອກອີ່ຫຼີນີ້ແຫຼະເນາະ. ກໍເຮົາຈະສັງເກດວ່າບ້ານເຮືອນເຮົານະ ຕອນນີ້ຄືບ້ານປາດາດິນຢູ່ທາງອຸດົມໄຊນະ ເມື່ອກ່ອນຫັ້ນກັບໄປບ້ານນີ້ກໍມ່ວນເນາະ ຕອນນີ້ຫັ້ນແບບຄິດຮອດບ້ານຢູ່ ແຕ່ພໍກັບໄປບ້ານນະ ຮູ້ສຶກເສົ້າໝອງຈັ່ງໃດຮູ້ນະ ກໍແບບຜູ້ເຖົ້າຜູ້ແກ່ກໍບໍ່ມີແລ້ວ ແລ້ວກໍຄົນເດັກນ້ອຍອີ່ຫຍັງຊີ້ນະ ໄວລຸ້ນຊີ້ນະ ກໍບໍ່ໄດ້ຢູ່ບ້ານເດ້ ທຸກຄົນກໍອອກມາຫາວຽກເຮັດຢູ່ໃນໝອກໃນເມືອງ ບໍ່ມາຢູ່ນະຄອນຫຼວງວຽງຈັນ ບາງຄົນກໍໄປຕ່າງປະເທດຈັ່ງຊີ້ນະ ແຕ່ຄົນສ່ວນໃຫຍ່ໜຶ່ງກໍມານະຄອນຫຼວງວຽງຈັນກໍຫຼາຍຫັ້ນນະ ແລ້ວກໍເຮັດໃຫ້ຢູ່ບ້ານຢູ່ເຮືອນນັ້ນກໍມີແຕ່ຜູ້ເຖົ້າຜູ້ແກ່ ແລ້ວກໍເສົ້າໝອງຈັ່ງໃດຮູ້ນະເນາະ. ເວົ້າໄປກໍບໍ່ແມ່ນວ່າແບບປາດາດິນເອົາມາເວົ້າຈັ່ງຊັ້ນຈັ່ງຊີ້ນະ ຍິ່ງວ່າພໍອັນ ຕອນທີ່ພໍ່ປາດາດິນຍັງຢູ່ຫັ້ນນະ ກໍເຮົາກັບບ້ານໄປກໍຈະເປັນອີກແບບໜຶ່ງເນາະ ແຕ່ຕອນນີ້ພໍ່ປາດາດິນກໍບໍ່ຢູ່ແລ້ວແດ່ ແລ້ວກໍມີຫຼາຍໆຄົນທີ່ເປັນຜູ້ເຖົ້າຜູ້ແກ່ທີ່ແບບເວລາເຮົາໄປກັບບ້ານໄປຈັ່ງຊີ້ນະ ເຮົາກໍຊິເອົາຂອງຕ້ອນຂອງຝາກໄປ. ເວລາປາດາດິນໄປບ້ານນີ້ ປາດາດິນຈະຈັດເຕັມທີ່ເລີຍເດ້ ເປັນຂອງຝາກຂອງຕ້ອນ ເປັນ ໝາຍເຖິງວ່າຂອງກິນ ໂດຍສະເພາະຂອງກິນນະ ເປັນເຂົ້າໜົມ ເປັນຂອງແປກທີ່ເຂົາເຈົ້າຢູ່ອັນບ້ານນອກເຮົາບໍ່ຄ່ອຍໄດ້ກິນຫັ້ນນະ ປາດາດິນກໍຈະເອົາໄປເຕັມທີ່ເລີຍເນາະ. ເອົາໄປແລ້ວກໍຈະມີເຖົ້າແກ່ ມີພີ່ນ້ອງ ມີໄທບ້ານນະມາຫຼິ້ນນຳຈັ່ງຊີ້ນະ ເຮົາກໍຊິເອົາແຈກເອົາຢາຍ ເອົາສູ່ເຂົາເຈົ້າກິນຢ່າງເຕັມທີ່ເລີຍ ເຫັນເຂົາເຈົ້າກິນແຊບ ຜູ້ນັ້ນມາຊີມອັນນີ້ ຜູ້ນີ້ມາກິນອັນນັ້ນ ແຊບຈັ່ງຊັ້ນຈັ່ງຊີ້ ແລ້ວປາດາດິນກໍ ໂອ້ ມີຄວາມສຸກຫຼາຍ ແລ້ວກໍດີໃຈແຮງຫັ້ນນະ. ຊຶ່ງເຮົາມາຢູ່ໃນເມືອງ ແລ້ວເວລາເຮົາກັບໄປບ້ານນອກເຮົານະ ແລ້ວເຮົາໄດ້ຂອງແບບນັ້ນໄປຝາກເຂົາເຈົ້ານະ ແນວທີ່ເຂົາເຈົ້າບໍ່ເຄີຍໄດ້ກິນກໍໄດ້ກິນ ແນວທີ່ເຂົາເຈົ້າບໍ່ເຄີຍໄດ້ເຫັນກໍໄດ້ເຫັນ ລັກສະນະແບບນັ້ນ ໂອ້ ມີຄວາມສຸກສຸດໆເລີຍເນາະ. ແຕ່ວ່າຕອນນີ້ຫັ້ນມັນບໍ່ຄ່ອຍໄດ້ເປັນແບບນັ້ນແລ້ວນະ ເວົ້າມາແລ້ວກໍນ້ຳຕາຊິໄຫຼ ມັນອຸກໃຈຈັ່ງໃດບໍ່ຮູ້ນະເນາະ ທຸກຢ່າງມັນປ່ຽນແປງປ່ຽນໄປໄປ ແຕ່ກໍເຮົາກໍຕ້ອງໄດ້ທຳໃຈເນາະ ເພາະວ່າມັນເປັນສັດຈະ ມັນເປັນສັດຈະທຳເນາະ ຂອງໂລກໃບນີ້ນະທຸກຄົນ ມັນເຮັດຫຍັງບໍ່ໄດ້ແລ້ວ ເຮົາເຮັດຫຍັງບໍ່ໄດ້ ເຮົາປ່ຽນແປງບໍ່ໄດ້ນະ ແຮງເຮົາໄປຕໍ່ຕ້ານ ແຮງເຮົາໄປອັນນັ້ນກັບທຳມະຊາດນະ ເຮົາແຮງເປັນທຸກຊີ້ນະ. ສະນັ້ນເຮົາຕ້ອງຢູ່ກັບທຳມະຊາດ ປ່ອຍໄປໃຫ້ມັນເປັນໄປຕາມທຳມະຊາດ ແລ້ວກໍປັບຕົວເຂົ້າຫາທຳມະຊາດນີ້ ເຮົາຈະຢູ່ໄດ້ຢ່າງມີຄວາມສຸກ ຄວາມສຸກຂຶ້ນ ແລ້ວກໍເຂົ້າໃຈທຳມະຊາດໄດ້ຫຼາຍຂຶ້ນ ແລ້ວຊີວິດຂອງເຮົາກໍຈະເຂົ້າໃຈຫຼາຍຂຶ້ນຫັ້ນນະເນາະ. ກໍຄົງຈະປະມານຫັ້ນ ເພາະວ່າຖ້າເກີດວ່າເຮົາໄປຄິດອັນນັ້ນຫຼາຍກໍ ຊຶ່ງປະດາວດິນກໍມີບາງສ່ວນມັນບໍ່ຄິດບໍ່ໄດ້ນະ ເພາະວ່າເຮົາເປັນປຸຖຸຊົນ ເຮົາເປັນປຸຖຸຊົນ ເປັນບຸກຄົນທຳມະດານະ ເຮົາບໍ່ໄດ້ເປັນພະອໍລະຫັນ ເຮົາບໍ່ໄດ້ເປັນບຸກຄົນທີ່ຕັດສະຮູ້ ຫຼືວ່າຕັດທາງໂລກໄດ້ແລ້ວຫັ້ນນະ ເຮົາກໍຍັງເປັນຄົນທຳມະດາ ກໍຍັງມີເຈັບມີເປັນ ຍັງຮູ້ສຶກຮ້ອນ ຮູ້ສຶກໜາວ ຮູ້ສຶກມີຄວາມກຽດຄວາມຊັງ ຮູ້ສຶກມີຄວາມຮັກ ຄວາມຫຼົງ ຄວາມໄຫຼ ເຊັ່ນເກົ່າເຊັ່ນເຄີຍເນາະ. ແຕ່ວ່າການທີ່ເວົ້າມາຮອດທຳມະແລ້ວນີ້ ການທີ່ເຮົາມີທຳມະຢູ່ໃນໃຈບໍ່ຫຼາຍກໍໜ້ອຍ ຫຼືວ່າຖ້າເກີດວ່າບໍ່ເວົ້າເຖິງວ່າເປັນທຳມະຂອງພະພຸດທະເຈົ້ານີ້ ເວົ້າເປັນວ່າຫຼັກການຂອງທຳມະຊາດ ຫຼັກການການໃຊ້ຊີວິດຈັ່ງຊີ້ນະ ຖ້າເຮົາເຂົ້າໃຈສິ່ງແບບນີ້ນະ ປະດາວດິນກໍເຊື່ອວ່າມັນເຮັດໃຫ້ເຮົາມີຄວາມສຸກໄດ້ຫຼາຍຂຶ້ນ ແລ້ວກໍເຮັດໃຫ້ເຮົາແບບຢູ່ກັບໂລກໃບນີ້ ຢູ່ກັບຊີວິດ ຄວາມຈິງຂອງຊີວິດໄດ້ຄ່ອນຂ້າງຈະດີຂຶ້ນ ປະມານຫັ້ນເນາະທຸກຄົນ. ດັ່ງທີ່ໄດ້ເວົ້າມາມື້ກີ້ນີ້ແຫຼະວ່າ ຄັນເຮົາໄປຕໍ່ຕ້ານກັບທຳມະຊາດຊີ້ນະ ມັນກໍແຮງກົດດັນ ແຮງອັນນັ້ນໃສ່ກັບເຮົາເນາະ ເພາະວ່າເຮົາເຮັດຫຍັງບໍ່ໄດ້ເນາະ ມີແຕ່ວ່າເຮົາຕ້ອງປັບຕົວເຂົ້າຫາກັບທຳມະຊາດ. ດັ່ງທີ່ທາງຈິດຕະວິທະຍາເຂົາເຈົ້າເວົ້າມາແຫຼະວ່າ ການທີ່ເຮົາຈະໃຫ້ຄົນອື່ນມາປັບຕົວເຂົ້າຫາເຮົານະ ມັນຍາກເນາະ. ສະນັ້ນ ເຮົາປັບຕົວເຂົ້າຫາຄົນອື່ນ ເຮົາປັບຕົວເຂົ້າຫາສິ່ງແວດລ້ອມນະ ມັນຈະງ່າຍກວ່າ. ໃຫ້ສິ່ງແວດລ້ອມປັບມາຫາເຮົາຫັ້ນນະ ມັນຍາກເນາະ ມັນຍາກ ແລ້ວກໍອາດຈະເປັນໄປບໍ່ໄດ້ຊີ້ນະ. ສະນັ້ນ ເຮົາປັບຫາສິ່ງແວດລ້ອມ ເຮົາປັບຫາຄົນອື່ນ ມັນຈະເຮັດໄດ້ງ່າຍກວ່າຫັ້ນນະ ຄວາມໝາຍນະ. ຈັກເວົ້າມາເລື່ອງຫຍັງ ກໍເລື່ອງຫຍັງ ຂໍອະໄພເນາະທຸກຄົນ ຖ້າເວົ້າມາແລ້ວມັນມີການຜິດພາດຜິດ ອັນນີ້ດົງບັງຊື້ໄປເນາະ. ອໍ ດົງບັງມັນເຂົ້າບ່ອນນີ້ນະ ຫຼືເຂົ້າທາງໜ້າ. ອໍ ດົງບັງ ດົງບັງນີ້ແມ່ນແຖວນີ້ເນາະ. ໂອ້ ໂອ້ ນັກຮຽນກຳລັງເລີກໂຮງຮຽນມາແລ້ວນີ້ ຄຶກຄື້ນເລີຍນີ້ ແຖວນີ້ນະ. ໜ້າຈະມີຕະຫຼາດພ້ອມ ມີຫຍັງພ້ອມບໍ່ຢູ່ນີ້? ໂອ້ ແມ່ນແທ້ຕະຫຼາດນີ້. ໂອ້ ບ້ານດົງບັງນີ້ເຂົ້າໄປນີ້ ທາງຂວາມືເຮົານີ້ ບ້ານດົງບັງ. ໂອ້ ບ້ານດົງບັງ ແຖວນີ້ມີດິນຈັດສັນຫຼາຍອີ່ຫຼີເດ້ນີ້. ໂອ້ ແຖວນີ້ກໍມີຕະຫຼາດໃຫຍ່ເລີຍນີ້ ຕະຫຼາດໃຫຍ່ຄຶກຄື້ນເລີຍ. ບໍ່ເຄີຍມາຈັກເທື່ອ. ທາງເປ່ເພຕົວນີ້ເພິ່ນກໍໜ້າຈະບໍ່ແປງແລ້ວແຫຼະ ເພາະວ່າເພິ່ນຊິປູຄອນກຣີດເລີຍນະ. ຕ້ອງຖ້າເບິ່ງນະ ແຕ່ກໍຍັງສັນຈອນໄປມາໄດ້ຢູ່ນະ ແຕ່ກໍອາດຈະຄ່ອຍໆໄປຄ່ອຍໆມາຊີ້ນະ. ດຽວຫຼັງຈາກເພິ່ນປູຄອນກຣີດແລ້ວແລ້ວ ດຽວກໍຈະແນ່ນອນເນາະ ຈະມາອັບເດດໃຫ້ເບິ່ງອີກຕື່ມນະ. ກໍບໍ່ແມ່ນວ່າເພິ່ນບໍ່ແປງ ເພິ່ນບໍ່ເຮັດຫຍັງເດີເນາະ ກໍເພິ່ນກຳລັງປູຄອນກຣີດຢູ່ເສັ້ນນີ້. ແຕ່ຜູ້ໃດເຂົ້າມາເບິ່ງແລ້ວກໍຢ່າຟ້າວອອກໄປໃສກັນເທື່ອເນາະ ດຽວເຮົາຈະພາໄປເບິ່ງຈຸດທີ່ເພິ່ນປູຄອນກຣີດຢູ່ແນ່ນອນນະ. ແຖວນີ້ເອີ້ນວ່າບ້ານອີ່ຫຍັງຮູ້ ບໍ່ຮູ້ຊື່ບ້ານຊ້ຳ. ແຖວໆນີ້ເຮົາກໍຈະຢູ່ໃກ້ແຖວນ້ຳງື່ມແລ້ວໄດ໋ນີ້ນະ. ຈະຢູ່ໃກ້ແຖວນ້ຳງື່ມແລ້ວໄດ໋ນີ້. ຊື້ໄປເລື້ອຍໆກໍຈະໄປຮອດນ້ຳງື່ມ ໄປຮອດນ້ຳງື່ມແລ້ວກໍຈະມີເສັ້ນທາງລຽບໄປຕາມສາຍນ້ຳງື່ມແຫຼະ ແລ້ວກໍໄປອອກພຸ້ນຕິເບາະ ໜ້າຈະໄປອອກຮອດພຸ້ນແຫຼະ ບ້ານຫຍັງເກາະ ດ່ານຊ້າງພຸ້ນແຫຼະເນາະ ວັດດ່ານຊ້າງພຸ້ນແຫຼະ. ຄິດວ່າໜ້າຈະອອກໄປຮອດພຸ້ນໄດ້ ກໍບໍ່ແນ່ໃຈເດ້ ໜ້າຈະອອກໄປໄດ້. ແຕ່ວ່າເຮົາຈະບໍ່ໄປຮອດນ້ຳງື່ມເນາະ ດຽວໄປທາງໜ້າເຮົານີ້ມັນຈະມີສາມແຍກ ດຽວເຮົາຈະລ້ຽວຊ້າຍ ແລ້ວກໍຈະອອກໄປໃສ່ເສັ້ນທາງເລກ 10 ຫຼືວ່າໂນນສະອາດເນາະ. ຖ້າຄລິບບໍ່ຍາວຫຼາຍແລ້ວ ດຽວປາດາວດິນກໍຈະຂ້າມເສັ້ນທາງເລກ 10 ໄປ ແລ້ວກໍຈະຕໍ່ໄປທາງພຸ້ນເລີຍ ໄປທາງຫ້ວຍເຕີຍ ອອກໄປນາທົ່ມເລີຍເນາະ. ໄປເບິ່ງວ່າແຖວນັ້ນເຂົາຈະປູຄອນກຣີດມາຮອດໃສແລ້ວ. ບໍ່ແນ່ໃຈວ່າແຖວຕານມີໄຊເຂົ້າມາຫາແຖວນາທົ່ມ ບໍ່ແນ່ໃຈວ່າເພິ່ນປູແລ້ວລະບໍ່. ເຫັນເພິ່ນເລີ່ມປູຄອນກຣີດຕັ້ງແຕ່ປີກາຍພຸ້ນບໍ່? ປາດາວດິນເຄີຍໄປຖ່າຍວິດີໂອເທື່ອໜຶ່ງຕອນເພິ່ນເລີ່ມຫັ້ນ ແລ້ວກໍບໍ່ໄດ້ໄປອັບເດດເລີຍ. ອດແຍກແລ້ວເດ້ນີ້. ຊື່ໄປທາງໜ້າເຮົານີ້ກໍຈະໄປອອກໃສ່ອັນນ້ຳງື່ມເນາະທຸກຄົນ. ແລ້ວກໍຈະມີເສັ້ນທາງລຽບໄປຕາມແຄມງື່ມບໍ ປະມານຫັ້ນແຫຼະ. ກໍຈະມີບ້ານເຮືອນໄປເລື້ອຍໆເນາະ, ຄົນກໍອາໄສຢູ່ຫຼາຍແຫຼະແຖວໃນນີ້ນະ. ແຕ່ວ່າດຽວນີ້ ຕອນນີ້ເຮົາຈະ ນີ້ ເຮົາຈະອອກໄປນີ້ເນາະ, ເຮົາຈະລ້ຽວຊ້າຍໄປນີ້ ທີ່ໄດ້ເວົ້າມາວ່າຊິອອກໄປໂຄກສະອາດ ເອີຍ ໂພນສະອາດ ບໍ່ແມ່ນໂຄກສະອາດ. ອັນນີ້ບ້ານນາ ເອີຍ ຫ້ອງການບ້ານນາສາລາ ຫ້ອງການບ້ານນາສາລາ. ອໍ ສະແດງວ່າບ້ານນາສາລາ ອັນນີ້ຊື່ວ່າບ້ານນາສາລາ. ບ້ານນາສາລາ. ຊຶບ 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 ເພິ່ນກຳລັງປູຄອນກຣີດຢູ່ເນາະ ເສັ້ນທາງອະ. ຄືວ່ານີ້ກໍໜ້າຈະເຂົ້າສູ່ລະດູຝົນນະ ກໍອາດຈະໃຊ້ຄວາມອົດທົນກັນໜ້ອຍໜຶ່ງເນາະ. ຕອນນີ້ກໍຍັງດີກວ່າທີ່ຈະເປັນແບບທາງແດງ ແລ້ວກໍມີບວກມີຂຸມຫັ້ນນະ, ກໍຖືວ່າລົດຈັກກໍຍັງໄປມາສະດວກຢູ່ບໍ ຊຶກແຊກໄດ້ເນາະ, ລົດໃຫຍ່ກໍຄ່ອຍໆໄປເອົາ. ຍັງໄປມາກັນໄດ້ຢູ່ເນາະ, ຄ່ອຍໄປຄ່ອຍມາເອົາ. ແຕ່ວ່າພໍເຂົ້າມາເສັ້ນນີ້ແລ້ວ ຮູ້ສຶກວ່າບໍ່ຄຶກຄື້ນເທົ່າກັບອັນເສັ້ນທີ່ຊື່ໄປມື້ກີ້ນີ້ເນາະ. ຊື່ໄປມື້ກີ້ນີ້ໜ້າຈະຄຶກຄື້ນກວ່າເສັ້ນນີ້ອີກ. ເຂົ້າໄປທາງພຸ້ນໜ້າຈະມີບ້ານຫຼາຍ ເຂົ້າໄປ ອັນນີ້ກໍເປັນບ້ານໄປເລື້ອຍໆນະ. ມີຮ້ານຂາຍເຄື່ອງ. ດຽວເຮົາຈະເບິ່ງວ່າຈາກຈຸດນີ້ນີ້ໄປ ຫຼັງຈາກເລີຍບ່ອນສາມແຍກຫັ້ນມາແລ້ວ ອອກໄປໃສ່ບ່ອນໄຟແດງໂນນສະອາດນັ້ນ ຈຸດທີ່ໄປຕໍ່ໃສ່ ໄປຕັດໃສ່ເສັ້ນທາງໝາຍເລກ 10 ຫັ້ນຈະຈັກກິໂລແມັດ? ໂອ້ ບໍ່ໄດ້ໄກເລີຍນີ້ 3.8 ກິໂລແມັດ ສະແດງວ່າ 4 ກິໂລແມັດຊື່ໆນີ້ 4 ກິໂລແມັດຊື່ໆນີ້ ຈາກບ່ອນສາມແຍກທາງຫຼັງເຮົາວັນເມື່ອກີ້ນີ້ ອອກໄປໃສ່ໄຟແດງໂນນສະອາດ 4 ກິໂລແມັດຊື່ໆນີ້ ບໍ່ໄດ້ໄກເລີຍ. ເສັ້ນມື້ກີ້ນີ້ ຕົວທີ່ຊື່ໄປທາງພຸ້ນນະ ເພິ່ນກໍໜ້າຈະປູຄອນກຣີດເຊັ່ນດຽວກັນບໍ? ຕອນນີ້ເພິ່ນປູມາຮອດໃສແລ້ວວະເນາະ? ເອີ ເຂົາຈະປູຄອນກຣີດຢູ່ທາງໜ້າເຮົານີ້. ເອີ ຊຶບ ຊຶບ ແຫມ ຍັງປູຄອນກຣີດ. ແຖວນີ້ເປັນບ້ານຫຍັງ? ບ້ານອຸດົມສຸກຫວາ ຫຼືວ່າບ້ານລາດຄວາຍລະ? ສະບາຍດີ. ໄປທາງໃດມື້ນີ້ນະ? ຢູ່ບ້ານຫວາ? ນີ້ ເຂົາເຈົ້າກໍຈະເຮັດທໍ່ລະບາຍນ້ຳເນາະ ເຮັດທໍ່ລະບາຍນ້ຳ. ດຽວຮັບໂທລະສັບໜ້ອຍໜຶ່ງ. ໂອ້ ມີເຮືອນງາມໄດ໋ນີ້ ເຫັນບໍ່? ມີເຮືອນງາມ. ໂອ້ ເບິ່ງແມ່ ຍັງເປັນທົ່ງນາ ເປັນທຳມະຊາດຢູ່ນີ້. ອອກໄປນີ້ໜ້ອຍໜຶ່ງກໍຈະເປັນອັນນັ້ນແລ້ວນະ ເປັນນ້ຳງື່ມແລ້ວ ເປັນສາຍນ້ຳງື່ມແລ້ວ. ແຖວນີ້ກໍຢູ່ໃກ້ກັບສາຍນ້ຳງື່ມເນາະທຸກຄົນ. ອຸດົມສົມບູນໄດ໋ແຖວນີ້ນະ. ເບິ່ງດິນນີ້ກໍຈະບໍ່ໄດ້ເປັນດິນແບບວ່າ ບໍ່ໄດ້ເປັນດິນແດງ ແລ້ວກໍເປັນດິນ ອັນນີ້ເຂົາເອີ້ນວ່າດິນໝາກຄ້ອມຫວາ ແລ້ວກໍບໍ່ໄດ້ເປັນດິນດາກເດ້. ຕາມເບິ່ງດິນນີ້ ດິນງາມເດ້ແຖວນີ້ນະ. ເຮັດນາເຮັດສວນກໍໜ້າຈະງາມ ເພາະມັນໃກ້ກັບສາຍນ້ຳງື່ມແລ້ວນະ. ໜ້າຈະໄດ້ຮັບອິດທິພົນຈາກສາຍນ້ຳງື່ມຫັ້ນນະເນາະ. ດິນແຄມນ້ຳມັນກໍຈະງາມນະ. ນີ້ກໍຄືເພິ່ນເຮັດມາຮອດນີ້ແລ້ວ ຈຸດນີ້ນະ. ເຂົາເຈົ້າກໍກຳລັງອັນນີ້ ເອີ້ນຫຍັງກໍ ເຮັດຮ່ອງລະບາຍນ້ຳເນາະ ເຮັດຮ່ອງລະບາຍນ້ຳ ແລ້ວກໍປູຄອນກຣີດເນາະ. ຄອນກຣີດກໍໜ້າຈະເປັນຖະໜົນສອງເລນ ປະມານຖະໜົນສອງເລນ ແລ້ວກໍມີເລນລົດຈັກຢູ່ຂ້າງໆ ປະມານຫັ້ນເນາະ ຂ້າງໆ ສອງຂ້າງປະມານຫັ້ນນະ. ນີ້ ອັນນີ້ເຂົາເຈົ້າປັບດິນ ແລ້ວກໍເຮັດອັນຮ່ອງລະບາຍນ້ຳມາຮອດຈຸດນີ້ລະ ຈຸດທີ່ເຮົາຂັບລົດມານະ. ກໍດຽວຈະຂັບລົດຕໍ່ໄປແລ້ວເບິ່ງວ່າເຂົາເຈົ້າປູຄອນກຣີດມາຮອດໃສແລ້ວ. ຖ້າເກີດວ່າວິດີໂອນີ້ຍາວ ເຮົາກໍຊິໄປຈົບຢູ່ທີ່ໄຟແດງໂນນສະອາດ, ແຕ່ຖ້າເກີດວ່າບໍ່ຍາວ ດຽວເຮົາຊິໄປຕໍ່ຕັ້ງແຕ່ໄຟແດງໂນນສະອາດໄປຕໍ່ທີ່ນາທົ່ມເນາະ, ໄປອອກທີ່ຕານມີໄຊ ໄປອອກທີ່ດົງໂດກນະ. ແຖວນັ້ນໜ້າຈະມີການປູຄອນກຣີດ ໜ້າຈະແລ້ວຫຼາຍພໍສົມຄວນແລ້ວ, ດຽວເຮົາຈະພາໄປເບິ່ງທາງພຸ້ນນຳ. ແຕ່ຖ້າເກີດວ່າຍາວແລ້ວ ດຽວເຮົາໄປເຮັດອີກວິດີໂອໜຶ່ງຢູ່ທາງພຸ້ນເນາະ, ແລ້ວກໍຝາກທຸກຄົນຕິດຕາມກັນໄປເລື້ອຍ. ດຽວເຮົາຈະຂັບລົດຕໍ່ໄປ ແລ້ວກໍພາເບິ່ງນີ້. ກໍດີໃຈກັບປະຊາຊົນແຖວນີ້ເນາະທຸກຄົນ. ຫຼັງຈາກປູຄອນກຣີດແລ້ວກໍຄວາມຈະເລີນຮຸ່ງເຮືອງກໍຈະມາເນາະ, ການໄປມາຫາສູ່ກັນກໍຈະສະດວກສະບາຍເນາະ. ກໍດີໃຈ ດີໃຈ. ນະຄອນຫຼວງວຽງຈັນເຮົາກໍພັດທະນາໄປເລື້ອຍໆ ພັດທະນາໄປເລື້ອຍໆ, ອາດຈະບໍ່ໄດ້ໄວຫຼາຍ ແຕ່ກໍໄປໄດ້ເລື້ອຍໆເນາະທຸກຄົນ. ໂຄງການນີ້ກໍເປັນໂຄງການທີ່ດັ່ງທີ່ປະດິນໄດ້ເກີ່ນມາຕັ້ງແຕ່ເບື້ອງຕົ້ນແຫຼະເນາະ. ໂຄງການນີ້ເຂົາເຈົ້າເລີ່ມເຮັດມາຕັ້ງແຕ່ພຸ້ນນະທຸກຄົນ, ຕັ້ງແຕ່ແຖວໆຕານມີໄຊນະ, ຜ່ານພຸ້ນແຫຼະ ຜ່ານນາຖົມ ຜ່ານຫ້ວຍເຕີນ ພາຍຫຍັງມາ ແລ້ວກໍມາຊອດໃສ່ໄຟແດງໂນນສະອາດເນາະທຸກຄົນ. ແລ້ວກໍຕັດໄຟແດງໂນນສະອາດຂ້າມມາ ກໍຈະມາທາງນີ້ເນາະ, ກໍຈະມີມາທີ່ບ້ານອຸດົມຜົນ. ແລ້ວກໍບ້ານນີ້ຈະເປັນບ້ານລາດຄວາຍເນາະ, ບ້ານລາດຄວາຍນີ້ນະ ແຕ່ກີ້ຫັ້ນຈະ ບ້ານເກົ່າຂອງເຂົາຫັ້ນຈະຢູ່ໃນນີ້ເນາະ, ຢູ່ໃນທາງຂວາມືເຮົານີ້ເນາະ. ແລ້ວກໍຕອນນີ້ເຂົາເຈົ້າກໍແບບຍ້າຍອອກມາທາງນີ້ຫັ້ນນະ, ກໍເອົາມາຕັ້ງເປັນບ້ານໃໝ່, ແລ້ວກໍພື້ນທີ່ບ້ານກໍຈະຕິດໆກັນແຖວໆນີ້ຫັ້ນນະ. ກໍໃກ້ໆກັບ 11 ກະຊວງທີ່ເຂົາເຈົ້າຍ້າຍອອກມາທາງຊ້າຍມືເຮົານີ້, ໄປທາງຊ້າຍມືເຮົາຈະເປັນກະຊວງເນາະທຸກຄົນ. ເຫັນບໍ່? ໜ້າທາງກໍກວ້າງປະມານນີ້ເນາະ, 12 ແມັດນະທຸກຄົນ. ໜ້າທາງໜ້າຈະ 12 ແມັດນະ, ແຕ່ວ່າຕົວທາງຈິງໆ ແທ້ໆ ໜ້າຈະປະມານ 10 ແມັດບໍ, ແລ້ວກໍມີຫຍັງກໍເຂົາເອີ້ນວ່າຈົ່ງວາງໄວ້ທາງຂ້າງປະມານຂ້າງລະແມັດປະມານຫັ້ນບໍນະ, ລວມກໍປະມານ 12 ແມັດນີ້ແຫຼະ ເສັ້ນທາງນີ້ເນາະ. ກໍສະເພາະຈຸດໃນບ້ານນີ້ ເທົ່າທີ່ໄດ້ຂໍ້ມູນມາຈາກບ່າວຂຽວເນາະ, ເພິ່ນບອກວ່າເຂົາເຈົ້າໜ້າຈະໃຫ້ແລ້ວປະມານຊ່ວງເດືອນ 8 ເນາະ, ປະມານຊ່ວງເດືອນ 8 ສາກົນນີ້ແຫຼະ, ລະຫວ່າງບ້ານລາດຄວາຍອອກໄປທີ່ບ້ານອຸດົມສຸກ ແລ້ວໄປຊອດໃສ່ອັນໄຟແດງໂນນສະອາດນີ້ນະ, ເຂົາເຈົ້າໜ້າຈະຢາກໃຫ້ແລ້ວປະມານນີ້ແຫຼະເນາະ ທຸກຄົນ, ຊ່ວງເດືອນ 8 ນີ້ແຫຼະເນາະ. ໂອ້ ບ່ອນນີ້ໜ້າຈະເປັນຕະຫຼາດເນາະ. ໂອ້ ໃຫຍ່ໄດ໋ນີ້ນະ. ຄືຄືນໄດ໋ນີ້ນະ ເປັນບ້ານໃຫຍ່ເລີຍໄດ໋ນີ້. ອັນນີ້ເປັນສີ່ແຍກນະທຸກຄົນ, ເປັນສີ່ແຍກລົງໄປຫານ້ຳງື່ມແດ່ ອີ່ຫຍັງປະມານຫັ້ນນະ. ດຽວເຮົາຈະໄປທາງນີ້. ນີ້ ກໍອາດຈະໄດ້ອົດທົນກັນໜ້ອຍໜຶ່ງເນາະ ສຳລັບພໍ່ຄ້າຊາວຂາຍຜູ້ທີ່ມີເຮືອນຢູ່ຕາມແຄມທາງ. ຕອນນີ້ເອົາລົດເຂົ້າອອກເຮືອນອາດຈະຍາກລຳບາກແດ່ໜ້ອຍໜຶ່ງເນາະ, ແຕ່ກໍອີກບໍ່ດົນດຽວເຮົາກໍຈະສະດວກສະບາຍແລ້ວເນາະ. ກໍຕອນນີ້ເພິ່ນເຮັດເຟສນີ້ກ່ອນ ຫຼືວ່າເຮັດສ່ວນນີ້ກ່ອນເນາະ, ກໍຄືຈະເຮັດຕັ້ງແຕ່ບ່ອນໄຟແດງເຂົ້າມາຫານີ້ເນາະ ບ້ານລາດຄວາຍນີ້ເນາະ ໃຫ້ແລ້ວແຖວນີ້ກ່ອນ, ແລ້ວບາດນັ້ນເພິ່ນຈຶ່ງຈະເຮັດຕໍ່ຈາກລາດຄວາຍນີ້ອອກໄປຫາບ່ອນສາມແຍກບ້ານນາສາລາ ແລ້ວກໍອອກໄປທີ່ດົງບັງ ແລ້ວກໍເຮັດອອກໄປຊອດໃສ່ເສັ້ນທາງເລກທີ 13 ໃຕ້ເນາະ ທີ່ເຮົາເລີ່ມຕົ້ນຖ່າຍວິດີໂອເຂົ້າມາຫັ້ນນະ. ອັນນີ້ກໍກຳລັງປັບດິນປັບອີ່ຫຍັງຈັ່ງຊີ້ນະ, ແລ້ວກໍດຽວຈະປູຄອນກຣີດ. ແລ້ວບໍ່ແນ່ໃຈວ່າແຖວທາງໜ້າເຂົາເຈົ້າປູຄອນກຣີດແລ້ວບໍ່, ດຽວເຮົາ ຂັບລົດເລາະເບິ່ງໄປເລື້ອຍໆ ກໍດີໃຈເນາະ ດີໃຈກັບພີ່ນ້ອງ ພໍ່ແມ່ພີ່ນ້ອງຊາວບ້ານລາດຄວາຍ ແລ້ວກໍບ້ານອຸດົມສຸກເນາະ ອຸດົມສຸກ ຫຼື ອຸດົມຜົນ ອຸດົມສຸກເນາະ ທີ່ເພິ່ນຈະໄດ້ມີເສັ້ນທາງປູຄອນກຣີດໃຊ້ງາມໆ ສະດວກສະບາຍແລ້ວບັດນີ້ນະເນາະ. ນີ້ ແຖວໆນີ້ກໍຈະໃກ້ກັບທ່າງ່ອນເດ້ ໃກ້ກັບທ່າງ່ອນ ກໍຄຶກຄື້ນເລີຍເນາະ ເປັນບ້ານໃຫຍ່ເລີຍນີ້. ໂອ້ ເຫັນເຂົາເຈົ້າບອກວ່າ ແຖວນີ້ກໍຈະມີລາດຄວາຍ ແລ້ວກໍມີອຸດົມສຸກເນາະ ອຸດົມຜົນ ບໍ່ ອຸດົມສຸກວ່າ ເວົ້າໄປເວົ້າມາແລ້ວສັບສົນເນາະ. ກໍສອງບ້ານນີ້ນະເປັນບ້ານໃຫຍ່ຢູ່ຈຸດນີ້ນະ ຢູ່ແຖວນີ້ນະ. ສ່ວນບ້ານໂນນແຕ້ຫວາ ທີ່ເຮົາຜ່ານມາມື້ກີ້ຫັ້ນ ກໍບ້ານບໍ່ໄດ້ໃຫຍ່ປານໃດເນາະ. ຊາວບ້ານແຖວນີ້ກໍຈະເຮັດການກະເສດກັນເນາະທຸກຄົນ. ຕະຫຼາດລາວ ຕະຫຼາດໃກ້ຄຽງແຖວໆນີ້ກໍໜ້າຈະເອົາຜັກເອົາໝາກໄມ້ມາຈາກແຖວນີ້ໝົດເລີຍເນາະທຸກຄົນ. ເພິ່ນກຳລັງຊິໄປເນາະ. ອັນນີ້ເປັນລົດຕາງດິນ ເພິ່ນບໍ່ໃຫ້ລົດບັນທຸກເຂົ້າມາເທື່ອໃດຊ່ວງນີ້ນະ ກໍໜ້າຈະມີແຕ່ລົດແບບເຮົານີ້ໄດ້ຢູ່ເນາະ. ໄດ້ບໍ່? ນີ້ຕ້ອງຖ້າຄັນນັ້ນມາກ່ອນ ເພາະຕອນນີ້ເພິ່ນປູຄອນກຣີດແລ້ວເບື້ອງໜຶ່ງແລ້ວເນາະ. ເພິ່ນຈະປູຄອນກຣີດແລ້ວ ເພິ່ນຈະປູຄອນກຣີດໄປເບື້ອງໜຶ່ງກ່ອນ ແລ້ວກໍບາດນັ້ນຈຶ່ງຈະປູອີກເບື້ອງໜຶ່ງຊີ້ນະ. ປູເບື້ອງໜຶ່ງ ແລ້ວກໍໃຫ້ລົດທ່ຽວເບື້ອງໜຶ່ງ ແລ້ວກໍປູອີກເບື້ອງໜຶ່ງ ກໍໃຫ້ລົດໄປທ່ຽວເບື້ອງທີ່ປູແລ້ວໆ ປະມານຫັ້ນ. ດຽວຕ້ອງຖ້າລົດຄັນນີ້ອອກມາ. ນີ້ກໍລົດຕາງດິນນະ. ນີ້ ເອົາປະມານນີ້ນະທຸກຄົນ. ກໍດັ່ງທີ່ໄດ້ເວົ້າມານະ ກໍເປັນຖະໜົນສອງເລນນະທຸກຄົນ ໄປກັບ ເລນໜຶ່ງໄປເລນໜຶ່ງກັບ ແລ້ວກໍສອງຂ້າງກໍຈະເປັນເລນນ້ອຍໆ ສຳລັບລົດຈັກປະມານຫັ້ນ ປະມານຫັ້ນບໍ. ນີ້ ອັນນີ້ກໍປູແລ້ວນະ ປູບັກໜາໆໄດ໋ນີ້ 40-50 ປີ ສະດວກສະບາຍໄປຍາວໆ. ບ້ານລາດຄວາຍ ລາດຄວາຍກໍບໍ່ເຄີຍມາຈັກເທື່ອ ໄດ້ຍິນແຕ່ຊື່. ນີ້ຕ້ອງຂໍຂອບໃຈເນາະ ກັບໜ່ວຍງານທີ່ກ່ຽວຂ້ອງທີ່ເພິ່ນໃຫ້ຄວາມສຳຄັນກັບຖະໜົນຫົນທາງ ໃຫ້ຄວາມສຳຄັນກັບພໍ່ແມ່ພີ່ນ້ອງປະຊາຊົນເນາະ ທີ່ມາເຮັດເສັ້ນທາງງາມໆ ໃຫ້ພໍ່ແມ່ພີ່ນ້ອງປະຊາຊົນໄດ້ທ່ຽວໄດ້ຊົມໃຊ້ເນາະ. ນີ້ກໍຜົນສຳເລັດອັນໃຫຍ່ຫຼວງຂອງເພິ່ນເນາະ. ວ່າໂຄງການນີ້ກໍເປັນໂຄງການຂອງໂຍທາເນາະ ຂອງໂຍທາເມືອງໄຊທານີ ທີ່ເພິ່ນມາເຮັດນີ້. ກຳນົດແລ້ວນີ້ກໍຄື 2 ປີ ໂຄງການນີ້ນະ 2 ປີເນາະ. 2 ປີນີ້ໝາຍເຖິງເລີ່ມຕັ້ງແຕ່ພຸ້ນໃດ໋ ຕັ້ງແຕ່ຕານວິໄຊມາເດ້ ຕັ້ງແຕ່ຕານວິໄຊມາຈົນໄປຮອດໃສ່ເສັ້ນທາງເລກທີ 13 ໃຕ້ ທີ່ຈຸດທີ່ເຮົາເລີ່ມຖ່າຍວິດີໂອເຂົ້າມານະ ກໍຄືກຳນົດແລ້ວ 2 ປີເນາະ. 2 ປີເພິ່ນກໍຊິເຮັດໄປເລື້ອຍໆ ເລື້ອຍໆ ເລື້ອຍໆເນາະ. ກໍເພິ່ນໜ້າຈະເລີ່ມເຮັດມາຕັ້ງແຕ່ຊ່ວງທ້າຍປີ 2024 ຜ່ານມາບໍ ໜ້າຈະຊ່ວງປະມານເດືອນ 11 12 ຂອງປີ 2024 ບໍ ເພິ່ນເລີ່ມເຮັດຢູ່ແຖວໆ ອັນຕານມີໄຊນະ ຖ້າປະດິນຈື່ບໍ່ຜິດໃດ໋. ອັນນີ້ບໍ່ແນ່ໃຈເນາະ ອັນນີ້ກໍແບບເວົ້າຄ່າວໆ ບໍ່ແນ່ໃຈວ່າເພິ່ນເລີ່ມເດືອນໃດແທ້. ສັນຍາກໍຄື 2 ປີເນາະ ເທົ່າທີ່ຮູ້ມານະ. ລົດທ່ຽວຫຼາຍເລີຍໄດ໋ເນາະ ຕັ້ງແຕ່ບ້ານລາດຄວາຍອອກໄປໄຟແດງໂນນສະອາດນີ້ນະ ເພາະວ່າຕັ້ງແຕ່ບ້ານນາສາລານະ ບ້ານນາສາລາຢູ່ແຖວບ່ອນສາມແຍກ ບ່ອນເລີຍດົງບັງມານະ ເບື້ອງຟາກພຸ້ນເຂົາເຈົ້າກໍຊິອອກໄປເບື້ອງຟາກພຸ້ນເນາະ ອອກໄປທາງເລກທີ 13 ໃຕ້ເນາະ. ສ່ວນບ້ານອັນໂນນແຕ້ບໍ ບ້ານລາດຄວາຍບໍ ບ້ານອຸດົມຜົນຫວາ ອຸດົມສຸກຫວາ ວ່າແຖວນີ້ກໍເຂົາເຈົ້າກໍຊິອອກໄປເບື້ອງຟາກນີ້ເນາະ ອອກໄປທາງເສັ້ນທາງເລກ 10 ນີ້ ອອກໄປທາງໂນນສະອາດນີ້ເນາະ. ຫັນບໍ່ ໂຕອັນວ່າເປັນເລນລົດຈັກຫັ້ນ ເຂົາເຈົ້າປູແລ້ວເນາະ ບ່ອນນີ້ນະ ກໍຈະປູອອກມາເລນອີກເລນໜຶ່ງ ກໍຈະເປັນເລນແບບເລນລົດໃຫຍ່ຫັ້ນນະ. ເມື່ອກີ້ນີ້ປ້າດາວດິນວັດ GPS ເນາະ ວັດເສັ້ນທາງວ່າ ຕັ້ງແຕ່ແຖວບ້ານໂນນແຕ້ອອກໄປແຖວບ້ານຫຍັງ ບ້ານນາສາລາຫວາ ອອກໄປຫາໄຟແດງໂນນສະອາດວ່າ 4 ກິໂລແມັດ ບໍ່ແມ່ນເນາະ ປ້າດາວດິນວັດຜິດ ປັກໝຸດຜິດເນາະ. ຕັ້ງແຕ່ບ້ານລາດຄວາຍນີ້ເນາະ ຕັ້ງແຕ່ລາດຄວາຍນີ້ອອກໄປຫາໄຟແດງໂນນສະອາດຫັ້ນ 4 ກິໂລແມັດ 4 ກິໂລແມັດ ຄືວ່າ 4 ຫຼັກນະ. ເມື່ອຄືນນີ້ຝົນຕົກເນາະ ຕອນເຊົ້ານີ້ຝົນຕົກ ກໍອັນນັ້ນໜ້ອຍໜຶ່ງ. ໂອ້ ຖື ໄວ້ຖູໃສ່ສົ້ນເຫຼັກ. ໂອ້ ທາງໜ້າໜ້າຈະບໍ່ໄດ້ເນາະ ລົດຕູ້ທາງໜ້າ. ເມື່ອກີ້ນີ້ລົດເກັງຄັນນ້ອຍທາງໜ້ານີ້ພໍຫຼົບກັນໄດ້ຢູ່ ແຕ່ລົດຕູ້ທາງໜ້ານີ້ບໍ່ແນ່ໃຈວ່າຊິໄດ້ບໍ່. ນີ້ແມ່ນລົດຕູ້ມາທາງໜ້ານີ້. ໂອ້ ຕ້ອງໄປຖູໃສ່ສົ້ນເຫຼັກແຫຼະ. ເອົາ ລົດຈັກ ເອົາ. ໂອ້ ມີປ້ຳນ້ຳມັນຢູ່ນີ້. ກໍໜ້າຈະແລ້ວຢູ່ໃດ໋ ເອົາວ່າເພິ່ນຊິໃຫ້ແລ້ວເດືອນ 8 ນີ້ ຕັ້ງແຕ່ບ້ານລາດຄວາຍນະ ຕັ້ງແຕ່ບ່ອນຈຸດທີ່ເພິ່ນ ທີ່ເຮົາອັນ ບ່ອນທີ່ເຮົາມາແລ້ວເຮົາຈອດລົດນະ ຈອດລົດຮັບໂທລະສັບຫັ້ນນະ ອອກໄປຫາໄຟແດງຫັ້ນນະ ປະມານ 4 ກິໂລແມັດນະ 4.5 ປະມານຫັ້ນ ປະມານ 4-5 ກິໂລແມັດ ກໍໜ້າຈະແລ້ວຢູ່ເນາະ. ໃນຕອນນີ້ມັນກໍປູໄປເລື້ອຍໆແບບນີ້ ກໍອີກ ຕອນນີ້ກໍເດືອນ 5 ກໍອີກຈັກ 3 ເດືອນນະ ອີກ 3 ເດືອນໜ້າຈະແລ້ວຢູ່ດອກ ໜ້າຈະແລ້ວຢູ່. ມີລົດມາ ຄິດວ່າຕ້ອງໄດ້ຖ້າກັນ. ແລະ ອົດທົນກັນໜ້ອຍໜຶ່ງເນາະ ອີກບໍ່ດົນກໍຈະໄດ້ໃຊ້ເສັ້ນທາງດີເສັ້ນທາງງາມກັນແລ້ວ. ໂອ້ ໄດ້ຢູ່ບໍ່ບາດນີ້? ໜ້າຈະຄາກັນບາດນີ້. ລົດຕາງດິນເນາະ. ແນວໃດແລ້ວບາດນີ້? ໂອ້ ມີມິນິບິກຊີນຳໄດ໋ ຢູ່ໃນບ້ານນີ້ກໍ. ແນວໃດເນາະບາດນີ້? ໂອ້ ມີລົດຄັນໜຶ່ງມາຈອດທາງໜ້າເນາະ ເຂົາເຈົ້າເອົາເຄື່ອງມາລົງອັນບິກຊີນີ້. ລົດໃຫຍ່ເດ້ ລົດຫົກລໍ້ໄດ້ ຈອດຢູ່ທາງໜ້ານັ້ນ ໜ້າຈະບໍ່ໄດ້ດອກ. ເຂົາເຈົ້າເອົາເຄື່ອງມາລົງມິນິບິກຊີ ກໍຖືວ່າເປັນບ້ານໃຫຍ່ ແລ້ວກໍໜ້າຈະອັນນັ້ນໄດ໋ນີ້ ຈຶ່ງມີແບບມິນິມາດມາຕັ້ງເລີຍນີ້ ເຫັນບໍ່? ມີຮ້ານສະດວກຊື້ມາຕັ້ງເລີຍນີ້. ບ້ານອຸດົມຜົນແລ້ວບໍ່ນີ້? ຕົກລົງອຸດົມຜົນ ຫຼື ອຸດົມສຸກວະ? ວ່າໄດ້ ເວົ້າໄປເວົ້າມາແລ້ວກາຍເປັນວ່າສັບສົນ ອຸດົມຜົນ ຫຼື ອຸດົມສຸກ. ໄປໄດ້ຢູ່ບໍ່ນີ້? ໂອ້ ບໍ່ໄດ້ດອກ ມັນຈະ ບໍ່ໄດ້ນະ ໄດ້ໄປ ເອົາເຄື່ອງລົງບໍ່ແລ້ວຊ້ຳ. ໄດ້ກັບມາໃໝ່. ໂອ້ ເປັນຕະຫຼາດຢູ່ນີ້. ໂອ້ ຕະຫຼາດໃຫຍ່ເລີຍນີ້ ຕະຫຼາດອຸດົມຜົນນະ. ດຽວເບິ່ງກ່ອນວ່າຕົກລົງຊື່ວ່າ ບ້ານອຸດົມຜົນ ອຸດົມຜົນຖືກແລ້ວນະ ບ້ານອຸດົມຜົນ ບໍ່ແມ່ນອຸດົມສຸກເດ້ ອຸດົມຜົນ. ໂອ້ ເປັນບ້ານໃຫຍ່ເນາະ ເປັນບ້ານໃຫຍ່ຄຶກຄື້ນເລີຍ ແບບອັນນັ້ນເລີຍນີ້. ອາດຈະເປັນບ້ານແບບຄ້າຍໆເປັນຈຸດສຸມອີ່ຫຍັງປະມານນີ້ນະເນາະ ມີຕະຫຼອດຕະຫຼາດ. ບ້ານອຸດົມຜົນກັບບ້ານລາດຄວາຍນີ້ ສອງບ້ານນີ້ໃຫຍ່ຂະໜາດເລີຍ ມີຕະຫຼາດ ມີອີ່ຫຍັງ ການທຳມາຄ້າຂາຍທີ່ຄຶກຄື້ນເລີຍ. ເອົາເຄື່ອງລົງບໍ່ທັນແລ້ວເນາະ ຖືກກົດດັນ ແລ້ວດຽວຊິກັບເຂົ້າໄປໃໝ່ໄດ໋ນີ້ນະ ເພາະວ່າຍັງບໍ່ທັນໄດ້ເອົາເຄື່ອງລົງເທື່ອ ເຫັນບໍ່? ຕັ້ງໃຈອອກມາເພື່ອໃຫ້ລົດຄັນໃຫຍ່ນີ້ອອກມາເນາະ ເພາະລົດຕາງດິນ ຄັນເປັນລົດແບບເຮົານີ້ມັນກໍຫຼີກກັນໄດ້ເນາະ ເປັນລົດແບບເຮົານີ້ນະ ເພາະວ່າລົດມື້ກີ້ນີ້ກໍເປັນລົດແບບຫົກລໍ້ນະ ລົດໂຄກຫັ້ນນະ ແລ້ວອັນນີ້ເປັນລົດຕາງດິນນີ້ກໍເປັນລົດໃຫຍ່ ຄັນເປັນລົດແບບເຮົານີ້ ລົດກະບະ ລົດເກັງນີ້ມັນກໍຫຼີກກັນໄດ້ຢູ່ໃນຫັ້ນ ແຕ່ຖືກມັນກົດດັນ ເອົາເຄື່ອງລົງອາດຈະໃຊ້ເວລາແດ່ເນາະ ກໍເລີຍຕ້ອງໄດ້ອອກມາໃຫ້ລົດຄັນນີ້ອອກມາກ່ອນ. ນີ້ແຖວນີ້ກໍກຳລັງເນາະ ກຳລັງເລີ່ມປູ. ບ້ານໃຫຍ່ເລີຍນີ້ ເພິ່ນບໍ່ໃຫ້ລົດບັນທຸກເຂົ້າມາເນາະ ແຕ່ວ່າບໍ່ແນ່ໃຈວ່າລົດອັນຕາງດິນນີ້ກໍໜ້າຈະກ່ຽວຂ້ອງກັບການແປງທາງເສັ້ນນີ້ບໍ? ກຳລັງເທປູນກັນ. ອັນນີ້ເທທາງບ່ອນທາງເຂົ້ານະ ກຳລັງເທຮ່ອງລະບາຍນ້ຳແຫຼະ. ອັນນີ້ ຈຸດນີ້ເປັນກອງພັນໃຫຍ່ ປືນໃຫຍ່ໜ້າດິນ ກອງທະຫານເນາະ ເປັນທະຫານ. ອໍ ເພິ່ນເອົາດິນມາເທໃສ່ນີ້. ນີ້ ຄຶກຄື້ນເລີຍເນາະ. ໂອ້ ຕັ້ງແຕ່ອັນບ້ານລາດຄວາຍມານະ ທີ່ອອກໄປຫາເສັ້ນທາງໃຫຍ່ທາງໜ້າເຮົານີ້ ແຕ່ແຖວບ້ານນັ້ນ ບ້ານຫຍັງກໍ ບ້ານໂພນແຕ້ຫວາ ແຖວບ້ານໂພນແຕ້ ແຖວບ້ານອັນນາສາລາ ແຖວນັ້ນນະ ງຽບ. ແຕ່ວ່າເບື້ອງຟາກພຸ້ນ ເຂົາເຈົ້າຊິອອກໄປທາງພຸ້ນ ອອກໄປທາງດົງບັງ ດັ່ງທີ່ໄດ້ເວົ້າມາ. ພໍມາທາງນີ້ແລ້ວ ອັນນັ້ນເລີຍ. ຈຸດນີ້ເພິ່ນຍັງບໍ່ທັນໄດ້ເກດເທື່ອນີ້. ອັນນີ້ຍັງເປັນພື້ນຜິວຖະໜົນອັນເກົ່າຢູ່ເນາະທຸກຄົນ ເປັນຕົວປູຢາງອັນເກົ່າຢູ່. ແຕ່ເບິ່ງກັນ ເຂົາເຈົ້າປັບໜ້າດິນ ຄືວ່າກວ້າງໆເດ້. ອັນນີ້ກໍມີກອງ ມີກອງພັນອີກນະ. ໂອ້ ມີຄ້າຍທະຫານຫຼາຍແທ້ຢູ່ແຖວນີ້. ເອີ ເຮົາຮອດເສັ້ນທາງໃຫຍ່ແລ້ວເນາະ ຮອດເສັ້ນທາງໝາຍເລກ 10 ແລ້ວທາງໜ້າເຮົານີ້. ອັນນີ້ເປັນບ້ານໂນນສະອາດແລ້ວນີ້ ຈະເປັນໄຟແດງໂນນສະອາດນະທາງໜ້າ. ບໍ່ເຄີຍເຂົ້າມາຈັກເທື່ອນະ ເປັນຄັ້ງທຳອິດທີ່ໄດ້ມາເສັ້ນທາງເສັ້ນນີ້ຫັ້ນນະ ແລ້ວກໍໄດ້ຖ່າຍວິດີໂອໃຫ້ທຸກຄົນໄດ້ເບິ່ງກັນອີກ. ດຽວຫຼັງຈາກເພິ່ນປູຄອນກຣີດແລ້ວໆ ຫຼືຈັ່ງໃດນະ ດຽວຈະມາອັບເດດໃຫ້ເບິ່ງອີກຕື່ມເດີເນາະ. ກໍສຳລັບວິດີໂອນີ້ກໍເຮົາກໍມາເບິ່ງເນາະ ຕອນທີ່ເພິ່ນກຳລັງເລີ່ມມີການປູຄອນກຣີດວ່າຊັ້ນຊະເນາະ. ບາງຈຸດກໍກຳລັງປູ ບາງຈຸດກໍຍັງບໍ່ທັນໄດ້ເລີ່ມເທື່ອນະ ຄືຈຸດນີ້ກໍຍັງບໍ່ທັນໄດ້ເລີ່ມເຮັດຫຍັງເທື່ອນະ. ກໍສຳລັບວິດີໂອນີ້ ດຽວປາດົນຈະຈົບໄວ້ແຕ່ພຽງເທົ່ານີ້ໄດ້ເນາະ. ນີ້ເຮົາອອກມາຮອດໄຟແດງໂນນສະອາດແລ້ວເນາະ. ນີ້ກໍເປັນເສັ້ນທາງໝາຍເລກ 10 ນະ ທາງໜ້ານີ້ຈະເປັນເສັ້ນທາງໃຫຍ່ເນາະ ທີ່ແຍກມາຈາກດອນໜູນ ແຍກມາຈາກດອນໜູນ ແລ້ວກໍຕັດມາທີ່ທ່າງ່ອນຫັ້ນແຫຼະເນາະ. ກໍອອກໄປເລື້ອຍໆ ກໍຈະອອກໄປໃສ່ແຂວງວຽງຈັນເນາະ ໄປໃສ່ເມືອງທຸລະຄົມ ແຂວງວຽງຈັນນະ ອອກໄປທ່າລາດ ໄປເລື້ອຍໆ ໄປທ່າລາດກໍໄດ້ ອອກໄປບ້ານເກີນຈັ່ງຊີ້ນະເນາະທຸກຄົນ. ກໍດຽວເຮົາຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ ເພາະວ່າຍາວເກີນໄປແລ້ວ. ດຽວປາດົນຈະຖ່າຍຕໍ່ອີກວິດີໂອໜຶ່ງໄປທາງເບື້ອງຟາກພຸ້ນເນາະ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ສະບາຍດີ.